ບໍ່ໄດ້ເອົາຕື່ມ ມັນໝົດກະຈັກຊິຫາຢູ່ໃສ ບັດເຮົາຊິດັງ ຍາມ ທາງນ້ອງນີ້ຍັງບໍ່ໄດ້ມີຄອບຄົວຈັກເທື່ອບໍ່? ຍັງ. ຍັງເປັນໂສດເລີຍບໍ່ນ້ອງ? ໂດຍ ເປັນໂສດເລີຍ. ຍັງຄື ແຕ່ວ່າຖ້າແບບມີຄອບຄົວກ່ອນຕັ້ງແຕ່ຍັງນ້ອຍເອົາ. ບໍ່ເລືອກ ເພາະວ່າຢ້ານແມ່ຢູ່ຜູ້ດຽວ ຄັນເອົາຜົວແລ້ວບໍ່ມີໃຜລ້ຽງແມ່ ຢ້ານເອົາເຂົາແລ້ວແບບວ່າເຂົາບໍ່ໄດ້ຢູ່ເຮືອນເຮົາເອງ ເຂົາຊິໄປຢູ່ເຮືອນເຂົາ ແລ້ວບໍ່ຢາກເອົາ. ເພາະວ່າເຈົ້າມີ ຖ້າມີຄອບຄົວ ພົບມາເຈີກັນອີກຄືເກົ່າຄືເດີມ ຢູ່ໝ່ອງສະຖານທີ່ນີ້ແຫຼະພີ່ນ້ອງເນາະ ທາງນ້ອງຫຼອກແຄເນາະພີ່ນ້ອງເນາະ ຫຼືວ່ານ້ອງລາ ທີ່ເຮົາຕິດຕາມນຳກັນໄດ້ 2 ເຖິງ 3 ມື້ນີ້ເນາະ ສຳລັບທາງຊ່ອງຂອງທາງບໍ່ຊຽງເນາະພີ່ນ້ອງເນາະ ເພາະວ່າກະໜຶ່ງມາປັດໄຈກະທາງພີ່ນ້ອງ FC ເຮົາໃຫ້ຄວາມສົນໃຈເນາະ ກໍແບບດຽວກັນກັບທີ່ທາງບໍ່ຊຽງຖ່າຍທຳໃຫ້ພີ່ໃຫ້ນ້ອງ ບໍ່ຊຽງວ່າໂອເຄ ແລ້ວພີ່ນ້ອງເຫັນດີນຳ ກະອັນນີ້ແຫຼະພີ່ນ້ອງເນາະ ເອົາມາຕິດຕາມເບິ່ງນຳກັນ ກໍຖືວ່າທາງນ້ອງເພິ່ນນີ້ ໂອ້ຍ ຕາມທີ່ເຮົາຕິດຕາມມານີ້ກໍສຸດໆເລີຍລະພີ່ນ້ອງເນາະ ເຮັດວຽກເຮັດງານ ເຮັດທຸກຢ່າງເນາະ ຊ່ວຍເຫຼືອຄອບຄົວ ໂອ້ຍ ດີໆ ພີ່ນ້ອງເນາະ ມື້ນີ້ກໍດຽວມາຖາມເລື່ອງລາວເລື່ອງໜຶ່ງເນາະ ເຈາະລຶກນຳກັນອີກເນາະ ສຳລັບທາງນ້ອງຫຼອກແຄເນາະພີ່ນ້ອງເນາະ ເພາະວ່າມີທາງພີ່ນ້ອງເພິ່ນຝາກຖາມມາພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ ຕອນນີ້ກະເວລາ ໂອ້ຍເນາະ ບ່າຍໂມງ 2 ໂມງນີ້ແຫຼະພີ່ນ້ອງ ແຕ່ວ່າມັນແດດຮ້ອນເອົ້າມື້ນີ້ກະເນາະ ຖ້າວ່າຟ້າຝົນຕົກລົງກະຊົງຊິໄຄແດ່ຈັກໜ່ອຍ ຊົງຊິເຢັນຢູ່ດອກເນາະພີ່ນ້ອງເນາະ ແຕ່ວ່າຟ້າຝົນກະບໍ່ຕົກຊ້ຳ ມື້ວານນີ້ກະບໍ່ຕົກ ເຮັດຄືຊື່ໆເນາະ ເຮັດພໍດີໄຟຟ້າດັບພີ່ນ້ອງເອີຍເນາະ ມືດໄປ 2-3 ຊົ່ວໂມງ ເພື່ອຊິມາໄຟມື້ວານນີ້ກະ ເອົາກະ ມື້ນີ້ກະຊື້ໄຂ່ມາຝາກທາງນ້ອງເພິ່ນເນາະ ໄຂ່ໄກ່ຈຳນວນໜຶ່ງແຜງເນາະພີ່ນ້ອງເນາະ ດຽວກ່ອນອື່ນເຮົາມາທັກທາຍທາງນ້ອງເພິ່ນກ່ອນເນາະ ໂອ້ຍເນາະ ເອົາ ສະບາຍດີເດີ ສະບາຍດີທາງນ້ອງຫຼອກແຄເນາະ ທາງພີ່ນ້ອງກໍເລີ່ມຕິດຄຳເວົ້າໄດ້ແລ້ວພີ່ນ້ອງເອີຍ ທາງນ້ອງຫຼອກແຄວ່າຊັ້ນ ໂດຍ ເນາະ ກໍແລ້ວແຕ່ຊິເອີ້ນເນາະພີ່ນ້ອງເນາະ ນ້ອງລາກໍໄດ້ ຫຼືວ່ານ້ອງແຄເນາະ ກໍມັກຊື່ດອກແຄ ມັກບໍ່ຫຼອກແຄກະ ໂດຍ ໂອ້ ເພາະວ່າເຮືອນລາວມີກົກຫຼອກແຄຫຼາຍເລີຍພີ່ນ້ອງເອີຍ ຫຼອກແຄນີ້ອ້ອມເຮືອນຢູ່ ສາມ ສີ່ ຫ້າ ກົກພຸ້ນ ເອົາ ອັນນີ້ຖືວ່າເປັນວຽກ ຕັດຟືນ ຟືນເນາະ ນີ້ກະ ໂດຍ ຕັດຟືນ ເອົາໄວ້ເຮັດກິນ ຫຸງເຂົ້າ ຫາກະມາແຕ່ຖາງໄຮ່ບໍ່ນ້ອງ? ໂດຍ ຫາກະມາແຕ່ຖາງໄຮ່ ເນາະ ເພາະວ່າມັນຊ່ວງເຊົ້ານີ້ ຄັນວ່າຊິໄປເບິ່ງກະມັນເນາະພີ່ນ້ອງ ມັນຮ້ອນແຮງ ເບິ່ງກ່ອນ ຊ່ວງແລງໆກ່ອນ ອັນນັ້ນກະ ແລ້ວເລີຍມື້ນີ້ ຮະ ແລ້ວເລີຍ ຖາງອັນໃດ ໂດຍ ເຮັດໃຫ້ແລ້ວເລີຍ ເມື່ອຍແລ້ວລະ ເປັນເດືອນແລ້ວ ຖາງຍັງບໍ່ທັນແລ້ວ ມື້ນີ້ຊິເອົາໃຫ້ແລ້ວເລີຍມື້ນີ້ ໂດຍ ຊ່ວງແລງໆບໍ່? ບໍ່ ແລ້ວ ແລ້ວຕອນເຊົ້າ ເອົາຖາງແລ້ວເບິດແລ້ວບໍ່ນີ້ນະ? ໂດຍ ບໍ່ ວ້າວ ມື້ວານນີ້ຄືວ່າກວ້າງໜຶ່ງ ແລ້ວເລີຍ ຍັງແຕ່ກົກໄມ້ໃຫຍ່ ອໍ ແລ້ວກໍພັກຜ່ອນມື້ໜຶ່ງ ແລ້ວກໍໄປຕັດໄມ້ໃຫຍ່ອີກ ໂອ້ຍ ພີ່ນ້ອງເອີຍເນາະ ມື້ວານນີ້ຍັງບັກຫຼາຍໆໜຶ່ງ ມື້ນີ້ແລ້ວຮຽບຮ້ອຍແລ້ວ ບຸກແຕ່ເຊົ້ານີ້ເນາະ ນີ້ເນາະ ໂດຍ ເອົາ ມັນກິນເຂົ້າກິນນ້ຳແລ້ວບໍ່ນ້ອງ? ຍັງ ເຂົ້າທ່ຽງໄດ໋ ໂດຍ ຍັງ ໂອ້ ໂອ້ຍເນາະ ພໍດີແລ້ວສະອາດຈັກໜ່ອຍຈັ່ງເນາະ ໄດ້ຫຍັງອັນກິນເຂົ້າກິນນ້ຳ? ວ່າຊິຫາຜັກ ຮະ? ວ່າຊິຫາຜັກ ແລ້ວກໍເອົາໄປລວກ ຫາຜັກນະໄປລວກ ໂດຍ ໄປຕົ້ມ ໂດຍ ຫ່ວຍ ຊ່າງວ່າແທ້ນີ້ ກິນແຕ່ຜັກແທ້ນີ້ເນາະ ໂດຍ ເຊິ່ງກໍລວກຜັກອັນເຈົ້າເດັດໃຫ້ນັ້ນແຫຼະ ມື້ວານນີ້ກະ ໂດຍ ຜັກຈ້ຳແຈ່ວ ເອົາ ດຽວບໍ່ຊຽງຊື້ໄຂ່ມາຝາກຢູ່ມື້ນີ້ແຕ່ໜຶ່ງ ໂດຍ ຕອນນັ້ນກະຈຸໄຟແລ້ວກະຂົ້ວກິນກໍໄດ້ເນາະ ໂດຍ ເອົາ ດຽວອັນນີ້ກ່ອນ ເບິ່ງທາງນີ້ກ່ອນຈັກໜ່ອຍພີ່ນ້ອງ ຄືນນີ້ໄປເອົາມາຢູ່ພຸ້ນບໍ່ ສວນພຸ້ນບໍ່ ເຈົ້າວ່ານະ? ບ່ອນທາງໄຮ່. ໝ່ອງທາງໄຮ່. ໂດຍ ມາແລ້ວກະແບກຟືນເລີຍ. ຂາມາແລ້ວກະແບບວ່າບໍ່ໃຫ້ວ່າງເປົ່ານະເນາະ. ໂດຍ. ແບກຟືນມານຳອີກ. ມື້ນີ້ເອົາມາກ້ວຍສາມເຄືອ. ກ້ວຍ ໂອ້ ເຫັນກ້ວຍແກ່ແລ້ວກະເອົາມາເລີຍ. ເອົາ ອັນນີ້ກໍຍັງ ອັນ ບານຍັງບໍ່ທັນມີໂຕນີ້ເນາະ. ໂດຍ. ຍັງໃຊ້ສັງກະສີປິດກັ້ນຢູ່. ມັນມີສອງລັອກຊະບໍ່ເຮືອນເຈົ້າ? ບໍ່ມີບ່ອນລັອກ. ບໍ່ແມ່ນ ອັນໝ່ອງໃສ່ທາງເທິງກໍມີຄືກັນບໍ່ ໜ້າຕ່າງ? ບໍ່ມີ. ຮະ ປິດໄປເລີຍບໍ່? ໂດຍ. ເປັນແບບນີ້ເລີຍ. ໂອ້ ມີຢູ່. ມີແບບນີ້ຄືກັນ. ແຕ່ວ່າວົງກົບບໍ່ໄດ້ມີບໍ່? ກົບ ແປວ່າໂຕຕິດປະຕູນະ? ບໍ່ມີ. ແຄ່ວ່າເປີດໄວ້ຊື່ໆບໍ່ນີ້ນະ? ໂດຍ. ມັນບໍ່ມີ ມັນບໍ່ມີໄມ້ອັດ. ບໍ່ໄດ້ມີວົງເນາະ. ມັນເປັນປະຕູ ໂອ້ ແຕ່ຍາມຝົນຕົກອີ່ຫຍັງມັນປຽກ ແມ່ກໍເລີຍ ເວລາເຮົາຊິເອົາຜ້າຫົ່ມຫຍັງ ມັນກະລົມພັດແລ້ວມັນກໍຍັງເຂົ້າ. ອໍ ບໍ່ ບ່າວຊຽງໄປຊອກໝົດແລ້ວກີ້ນີ້ ອັນ ມັນບໍ່ມີວົງເດ້ ປົກກະຕິມັນຊິມີວົງກົບ ແລ້ວກໍໃສ່ກັບບານ. ໂດຍ. ອັນນີ້ນະເຮັດລ່ອງໄວ້ຊື່ໆ. ໂດຍ. ເອົາ ຄືວ່າລະເຮັດໄປຕາມງົບເນາະ. ໂດຍ. ເວົ້າເລື່ອງເຮັດເຮືອນນີ້ກະ ໂອ້ຍ ພີ່ນ້ອງເອີຍ ເພື່ອຊິແລ້ວ ໃຄຢູ່ ມີຮົ່ມຢູ່ເນາະ ເຮືອນເຈົ້ານີ້ ຮົ່ມປຸກຄາມນີ້. ໂດຍ. ປຸກຄາມຮົ່ມນີ້ ເຄຍນີ້ ເອົາຕຽງມານັ່ງນີ້ກະຄັກໄດ໋ນີ້. ບ່ອນນີ້ໝ່ອງນັ່ງກິນເຂົ້າກິນນ້ຳ ເຄຍ. ອັນເສົານີ້ມາແຕ່ໃສຊະນ້ອງນີ້ນະ? ເສົາເຮືອນເກົ່າອັນນີ້. ອັນນີ້ໄດ໋? ໂດຍ. ໂອ້ ເອົາແລ້ວປວກກິນເບິດແລ້ວເນາະ. ໂດຍ. ໝົດປວກກິນແລ້ວ. ເນາະ ເອົາເນາະ. ເຮັດວຽກລູກຈັ່ງຊີ້ນີ້ ມືນີ້ມັນອັນນັ້ນຢູ່ບໍ່? ມັນກະລ້າງມັນຫຍັງຢູ່ບໍ່? ບໍ່ ໃສ່ສົບມື. ໂອ້ ໃສ່ສົບມືປ້ອງກັນຢູ່ເນາະ. ໂດຍ. ຄັນບໍ່ໄດ້ໃສ່ໝົດແຫຼະມື. ໄປເບິດເລີຍບໍ່? ບາດໝົດເລີຍ. ໂດຍ. ອັນນີ້ໄມ້ຂີ້ເຫຼັກອັນນີ້ເນາະ. ໂດຍ. ໄມ້ຂີ້ເຫຼັກໂຕມັນແຫ້ງແລ້ວກໍມາເລີຍ. ຄັນບໍ່ໄດ້ເອົາຕື່ມ ມັນໝົດກໍຈັກຊິຫາຢູ່ໃສ ບັດເຮົາຊິດັງ ຍາມຝົນຕົກກໍຍາກ ບໍ່ມີຟືນໂຕແຫ້ງ. ອັນນີ້ກໍຖືວ່າຫາເກັບໄວ້ເນາະ. ໂດຍ. ເນາະ ພີ່ນ້ອງເອີຍ ເອົາ ດຽວເບິ່ງກ່ອນຊັ້ນເນາະ. ອັນນ່າ ນັ່ງລົງນີ້ກ່ອນຊະນ້ອງ ນັ່ງລົງນີ້ກ່ອນ. ໂດຍ. ດຽວຈັ່ງຄ່ອຍເຮັດຕໍ່ເນາະ. ໂດຍ. ນັ່ງຊົມເມື່ອຍກ່ອນພີ່ນ້ອງ ດຽວບໍ່ແຈ້ງຊິນັ່ງຖາມກ່ອນຈັກເລັກຈັກນ້ອຍ ເນາະ ເອົາ. ເດີພີ່ນ້ອງ ໃຫ້ນ້ອງເພິ່ນເຊົາເມື່ອຍກ່ອນ ພໍດີແລ້ວ ດຽວຈັກໜ້ອຍກໍເຮັດແນວຢູ່ແນວກິນເນາະ. ໂດຍ. ຄືບໍ່ເຊັງ ອັນນີ້ຂໍນັ່ງນຳກ່ອນ ອັນວ່າອັນ ໂຕນີ້ ເອົາຢືມແດ່ ເພາະຂາຕັ້ງມັນບໍ່ຄ່ອຍດີພີ່ນ້ອງ. ເອົາ ດຽວເນາະ ເອົາເດີນ້ອງເດີ ອ້າຍກໍຈັກຊິຊື້ຫຍັງມາຝາກ ມີແຕ່ໄຂ່ໄກ່ນີ້ແຫຼະ ເອົາໄວ້ຕົ້ມ ຫຼືວ່າທອດກິນເນາະ ແນວເຮັດ ແນວມັນກິນງ່າຍພີ່ນ້ອງເອີຍ. ເອົາລະ ເອົາແຫຼະພີ່ນ້ອງເອີຍ ມາມື້ວານນີ້ກໍບໍ່ໄດ້ຊື້ຫຍັງມາຝາກມາຕ້ອນເລີຍ. ໂດຍ. ມີແຕ່ນ້ອງເພິ່ນເອົາຂອງຝາກມາໃຫ້ພີ່ນ້ອງ ອັນເດັດອັນຍອດນັ້ນນະ ຜັກຫຍັງກໍ ຜັກຄະມື້ວານນີ້ເນາະ. ໂດຍ ໂດຍ ເອົາ ເອົາລະພີ່ນ້ອງເອີຍ ກະພໍດີວ່າອັນ ທາງພີ່ນ້ອງເພິ່ນຝາກຖາມມາ ແຕ່ວ່າກະ ໂອ້ ຈັກພີ່ນ້ອງຈັກຊິວ່າແນວໃດເນາະ ເອົາ ຖາມເພື່ອຄວາມຈະແຈ້ງນຳກັນກໍວ່າໄດ້ເນາະ ໂດຍ ຊະເນາະ ເພາະວ່າເຮົາກະຕິດຕາມນຳກັນມາກໍໄດ້ສອງສາມມື້ນີ້ແລ້ວພີ່ນ້ອງເອີຍ. ເພາະພີ່ນ້ອງກໍໃຫ້ຄວາມສົນໃຈທາງນ້ອງເພິ່ນຫຼາຍເນາະ ສຳລັບທາງນ້ອງຫຼອກແຄ ອັນນ່າ ທາງນ້ອງນີ້ຍັງບໍ່ໄດ້ມີຄອບຄົວຈັກເທື່ອບໍ່? ຍັງ. ຍັງອັນເປັນໂສດເລີຍບໍ່ນ້ອງ? ໂດຍ ເປັນໂສດເລີຍ. ແຕ່ວ່າຖ້າແບບມີຜູ້ບ່າວຫຍັງຊີ້ນີ້ມີຢູ່ບໍ່? ບໍ່ມີ. ເອົ້າ ເປັນຫຍັງຄືວ່າບໍ່ມີ? ເຂົາບໍ່ເອົາຄົນຂີ້ຮ້າຍ. ອໍ ຄັນເຈົ້າທຳຂີ້ຮ້າຍນີ້ກໍຈັກຊິວ່າສ່ຳໃດແລ້ວພີ່ນ້ອງເອີຍເນາະ. ບໍ່ແມ່ນເລືອກບໍ່ຈັກບໍ່? ບໍ່ ບໍ່ໄດ້ເລືອກ. ຢ້ານວ່າເລືອກອັນນ່າ ຜູ້ຊາຍຫຍັງຊີ້ດອກ. ບໍ່ ບໍ່ໄດ້ເລືອກ. ບໍ່ ອັນກໍຊິວ່າຖາມນີ້ກໍໜຶ່ງມານີ້ ອາຍຸ 24 ແລ້ວເຈົ້ານັ້ນເນາະ. ໂດຍ. ອາຍຸ 24 ປີແຫຼະ ສ່ວນຫຼາຍນີ້ກໍເຈົ້ານັ້ນ 13 14 ປີນີ້ມີຄອບຄົວແລ້ວນະ ມັນໄວ. ໂດຍ. ແຕ່ສຳລັບເຈົ້າກໍຄືວ່າ 24 ປີ ແຕ່ຍັງບໍ່ທັນໄດ້ມີຄອບຄົວຈັກເທື່ອເນາະ. ໂດຍ. ໂອ້ ພີ່ນ້ອງ ຖືວ່າ ຄັນຊິເວົ້າກໍຫຼັກໆເລີຍນີ້ແມ່ນ ເອົາ ດຽວຖາມເຈົ້າເລີຍກໍໄດ້ ເປັນຫຍັງຄືບໍ່ເລືອກມີຄອບຄົວກ່ອນຕັ້ງແຕ່ຍັງນ້ອຍ? ເອົາ. ບໍ່ເລືອກ ເພາະວ່າຢ້ານແມ່ຢູ່ຜູ້ດຽວ ຄັນເອົາຜົວແລ້ວບໍ່ມີໃຜລ້ຽງແມ່ ຢ້ານເອົາເຂົາແລ້ວແບບວ່າເຂົາບໍ່ໄດ້ຢູ່ເຮືອນເຮົາເອງ ເຂົາຊິໄປຢູ່ເຮືອນເຂົາ ແລ້ວບໍ່ຢາກເອົາ. ເພາະວ່າເຈົ້າມີ ຖ້າມີຄອບຄົວນີ້ເຈົ້າຕ້ອງໄປຢູ່ເຮືອນຜົວເນາະ. ໂດຍ. ຫັ້ນແຫຼະພີ່ນ້ອງ ເຫດຫຼັກປັດໄຈກໍຄື ຕອນທີແລກບໍ່ຊຽງວ່າຊິຖາມໂຕນີ້ ດຽວໃຫ້ນ້ອງເພິ່ນເວົ້າໂດຍຕົງເລີຍຊະ ເພາະວ່ານ້ອງເພິ່ນຊິເວົ້າອອກມານີ້ແບບຕົງປະເດັນກັນ ຄືບໍ່ຊຽງຊິຖາມບໍ່ ສະຫຼຸບແລ້ວກໍແບບດຽວກັນເນາະ. ໂດຍ. ໂອ້ ກໍຄືເຫດຫຼັກປັດໄຈນີ້ ຖ້າວ່າເອົາເມຍຕັ້ງແຕ່ ເອົາຜົວຕັ້ງແຕ່ 14 15 ປີນີ້ ກໍຮູ້ຢູ່ແລ້ວວ່າມັນຕ້ອງຕາມມາແລ້ວ ແມ່ນບໍ່ໄດ້ຢູ່ນຳແມ່ເນາະ. ໂດຍ. ເຈົ້າກໍຕ້ອງໄປມີຄອບຄົວ ສ້າງຄອບຄົວໃໝ່ ແລ້ວຜົນສຸດທ້າຍກໍແມ່ບໍ່ມີຄົນດູແລກໍຍາກອີກເດ້ເນາະ. ໂດຍ. ວ່າຄົນຢູ່ເຜົ່າລາວເທິງພີ້ນີ້ ເຂົາເຈົ້ານີ້ໄປເລີຍໂລດໄດ໋ພີ່ນ້ອງ. ໂອ້ ເລື່ອງຄວາມຮັກຄວາມຫຍັງຈັ່ງຊີ້ເລີຍຊະນ້ອງ ບໍ່ມີບໍ່ດຽວນີ້ກະ? ບໍ່ ບໍ່ມີ. ໂອ້ ເວົ້າແທ້ ບໍ່ມີ. ແລະຄິດຢາກມີຄອບຄົວຢູ່ບໍ່ຊະຕອນນີ້ນະເນາະ ສຳລັບເຈົ້ານະ? ຄິດຢູ່ ແຕ່ຄັນໄປຢູ່ເຮືອນເຂົາບໍ່ຢາກ ຢາກຢູ່ເຮືອນຕົວເອງ. ໂດຍ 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 ຄິດຢາກມີຄອບຄົວຢູ່ ແຕ່ວ່າບັດມາຕິດຂັດເລື່ອງ ແມ່ນວ່າເຮົາໄປຢູ່ນຳເຂົາເນາະ. ໂດຍ. ເຮົາວ່າເປັນຫ່ວງແມ່ຊີ້ເນາະ. ໂດຍ. ກະແບບໃຫ້ເພິ່ນແຕ່ງຮີດແຕ່ງຫຍັງມາຢູ່ພີ້ກະໄດ້ຢູ່ລະວ່າເນາະ? ຢູ່ນີ້ບໍ? ກະໄດ້ ແຕ່ແຍກເຮືອນ. ແບບວ່າຢູ່ນຳກັນກະ ຫຼືວ່າແຕ່ງຮີດແລ້ວກະຍັງບໍ່ໄດ້. ຢູ່ເຮືອນຫຼັງເກົ່ານີ້ກະບໍ່ໄດ້ອີກອັນນີ້ເນາະ. ໂດຍ. ນັ້ນພີ່ນ້ອງ ຍາກເດ້ ຄັນວ່າເຈົ້າມານີ້ ຄືມາຢູ່ນຳແມ່ນີ້ກະ ເຈົ້າຕ້ອງເຮັດຫຼັງໃໝ່ອີກອັນນີ້ເນາະ. ໂດຍ. ກະມີແຕ່ທາງໂຕນີ້ແຫຼະເນາະ. ໂດຍ. ມັນພໍຊິໄດ້ຢູ່ນຳແມ່ພີ່ນ້ອງ ຄັນວ່າໄປຢູ່ພຸ້ນມັນບໍ່ມີຜູ້ຢູ່ນຳແມ່. ລູກສາວ ຈົນຊິເວົ້າກໍລູກສາວດຽວກໍວ່າແມ່ນເນາະ. ໂດຍ. ເພາະວ່າຕອນນີ້ລາວຢູ່ຄົນດຽວ ອ້າຍ ອັນເອື້ອຍກໍມີຄອບຄົວເບິດແຫຼະ ມີຢູ່ສອງຄົນ. ພໍ 24 ປີແລ້ວ ກໍບາງເທື່ອນີ້ກໍ ໂອ້ ເນາະ ກໍຢາກຖາມຫັ້ນແຫຼະພີ່ນ້ອງ ຍັງບໍ່ຢາກຄິດຢາກສ້າງຄອບຄົວບໍ່ຫັ້ນນະ ປະມານຈັກປີເນາະ ຄິດວ່າຕອນທີ່ແບບມີຄອບຄົວ? ຍັງບໍ່ຮູ້ ຍັງບໍ່ມີຜູ້ບ່າວ. ຖ້າມີຜູ້ບ່າວແບບຢູ່ເມືອງນອກ ຫຼືວ່າຢູ່ຝັ່ງໄທ ພີ່ນ້ອງຝັ່ງໄທເພິ່ນມາຈີບເນາະ ກໍຢາກມີແບບເປັນຄອບຄົວຈັ່ງຊີ້ນີ້ ກໍຊິລອງຄົບຫາຄຸຍເບິ່ງບໍ່ເນາະ? ຢາກຢູ່ ແຕ່ວ່າຊິເມືອເຮືອນເຂົາບໍ່ຢາກ. ຄັນຢູ່ນີ້ໄດ້ຢູ່. ເພາະວ່າອັນນີ້ກໍປັບແລ້ວກໍຕ້ອງເມືອພຸ້ນອີກ ມັນຍາກອີກເນາະ. ໂດຍ. ພີ່ນ້ອງ ອັນນີ້ກໍທາງເຫັນໃນຄອມເມັນພີ່ນ້ອງເນາະ ທາງຄອມເມັນຖາມມາຫຼາຍ ທາງຄອມເມັນຖາມມາຫຼາຍ ຢາກໄດ້ເບີໂທນ້ອງເພິ່ນແດ່ ແລ້ວກໍຢາກໄດ້ເຟສ ແລ້ວກໍຢາກລົມເປັນສ່ວນໂຕແດ່ ກໍ ໂອ້ຍ ບໍ່ໄດ້ເລີຍພີ່ນ້ອງ ເວົ້າຂໍອະນຸຍາດນຳເນາະ ເພາະວ່າເຮົາບໍ່ແມ່ນແນວທາງນີ້ ເຮົາແນວທາງຄືບໍ່ຊຽງຖາມສຳພາດໃນຄອບຄົວ ແລ້ວກະເນື້ອຫາກ່ຽວກັບການກິນການຢູ່ຂອງທາງນ້ອງເພິ່ນ ແລ້ວກະທາງຄອບຄົວທາງແມ່ລາວ ພີ່ນ້ອງເອີຍ. ຊິກ່ຽວກັບທາງແບບເປີດໃຈຈັ່ງຊີ້ນະ ບໍ່ຊຽງບໍ່ໄດ້ອັນນີ້ແຕ່ໃດມາ ພີ່ນ້ອງເນາະ. ມັນຂຶ້ນຢູ່ກັບນ້ອງເພິ່ນ. ອັນນີ້ກະມີແຕ່ວ່າຖ້າຢາກຊ່ອຍອາຫານການກິນ ຫຼືວ່າແນວຢູ່ເບື້ອງຕົ້ນຫຍັງຕ່າງໆກະໄດ້ ພີ່ນ້ອງເນາະ. ເຮົາກະຍິນດີ ພີ່ນ້ອງເອີຍ. ຝາກເງິນມາໃຫ້ບໍ່ຊຽງ ບໍ່ຊຽງຈັດແຈງໃຫ້ ຊື້ຫຍັງມາໃຫ້ທາງນ້ອງເພິ່ນ ຫຼືວ່າມອບເປັນເງິນສົດໃຫ້ທາງນ້ອງເພິ່ນໄວ້ຕັ້ງຕົວ ໄວ້ໃຊ້ຈ່າຍໃນຄອບໃນຄົວ ເວລາເຈັບເປັນໄຂ້ຫຍັງຈັ່ງຊີ້ກະໄດ້ ພີ່ນ້ອງ. ແຕ່ວ່າເພິ່ນຖາມແບບຂໍເບີໂທ ຫຼືວ່າຂໍເຟສ ຢາກມາຄຸຍສ່ວນໂຕນະ ພີ່ນ້ອງ. ກະ ໂອ້ຍ ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ຊິພ້ອມໃຫ້ເພິ່ນຢູ່ບໍ່ຊະນ້ອງ? ຊິເຮັດແນວໃດ? ໜັງສືກໍບໍ່ເປັນ ບໍ່ຮູ້ໜັງສື. ບັດເຂົາເຊັນມາກໍຕ້ອງຕອບເຂົາ ແຕ່ເຮົາບໍ່ຮູ້ໜັງສື ອ່ານກໍບໍ່ເປັນ ຂຽນໃຫ້ເຂົາກໍບໍ່ເປັນ. ໂທເອົານັ້ນແຫຼະ. ຮັລໂຫຼໂລດແຫຼະ ຜູ້ໃດນີ້ ໂທມາແຕ່ທາງໃດ ມີຫຍັງບໍ່ ຈະຖາມຊີ້ໂລດແຫຼະ. ເອົາ ກະ ແຕ່ວ່າເວົ້າເຖິງນີ້ ແຕ່ວ່າຄືບໍ່ໄດ້ຮ່ຳໄດ້ຮຽນ ແຕ່ວ່າການເວົ້າການຈານີ້ຄົນຮຽນສູງເດ້ພີ່ນ້ອງ ນ້ອງໆເພິ່ນນີ້ ເພິ່ນກໍຮ້ອງວ່າຄົນມີທັກສະໃນການຮຽນຮູ້. ເຖິງຊິບໍ່ໄດ້ຮ່ຳໄດ້ຮຽນ ແຕ່ວ່າທັກສະໃນການຮຽນຮູ້ ການໝັ່ນພຽນຫຍັງຕ່າງໆນີ້ ເກັ່ງກວ່າຄົນຮຽນອີກເນາະ. ຄັນຊິເວົ້າກະ ລາວຈັກເບິດໄດ໋ພີ່ນ້ອງ ມີການວາງແຜນວາງຫຍັງອະນາຄົດ. ແຕ່ວ່າ ໂອ້ ຍາກເລີຍພີ່ນ້ອງເນາະ ທີ່ເຮົາຊິໄດ້ເຈີແບບຊີ້. ເອົາ ທາງນ້ອງເພິ່ນຂະຫຍັນໝັ່ນພຽນ ກໍຄືເຮັດທາງໄຮ່ທາງສວນນີ້ແຫຼະ ເຮັດ ຖ້າບໍ່ເຮັດນີ້ກໍບໍ່ໄດ້ກິນ ນີ້ກໍຕ້ອງເຮັດເນາະ. ອັນນີ້ເພິ່ນວາງແຜນໄວ້ນະພີ່ນ້ອງ ດີແລ້ວເນາະ. ເອົາ ວັນນີ້ກໍເວົ້າເລື່ອງທາງ ກ່ຽວທາງອັນນີ້ເນາະ ຍັງບໍ່ທັນໄດ້ມີຄອບຄົວ ສ້າງຄອບຄົວຈັກເທື່ອເນາະ. ໂດຍ. ໂອ້ ຕັ້ງແຕ່ນ້ອຍພີ່ນ້ອງເອີຍ ຈົນຮອດ 24 ປີ ກໍຍ້ອນຈາກຍັງບໍ່ພ້ອມ ເພາະວ່າຖ້າມີແລ້ວກໍຢ້ານໄປຈາກແມ່ເນາະ ຢ້ານມີຄົນຢູ່ນຳພໍ່ນຳແມ່ແຫຼະ ນຳແມ່ຫາຢູ່ຫາກິນ ເຂົ້າແລງງາຍເນາະ ຫາຢູ່ຫາກິນ ຄືລາວເວົ້າຫັ້ນແຫຼະພີ່ນ້ອງ. ເລື່ອງຄວາມຮັກນີ້ກໍຈັກຍາມໃດແລ້ວເນາະ ເລື່ອງຄູ່ຄອງກະ ໂດຍ ເອົາ ກະບໍ່ດົນບໍ່ນານດອກເນາະ. ໂດຍ. ກະລອງເບິ່ງຫັ້ນແຫຼະພີ່ນ້ອງເອີຍ ບໍ່ຕິທາງນ້ອງເພິ່ນເນາະ ອາຍຸກະ 24 ເວົ້າເລື່ອງທາງມີຄອບຄົວນີ້ ເອົາໄວ້ກ່ອນເນາະ. ໂດຍ. ຫາຢູ່ຫາກິນເບິ່ງແມ່ກ່ອນ. ໂອ້ຍ ກະດີເລີຍພີ່ນ້ອງເອີຍເນາະ. ບາງຄົນກໍມີຄອບຄົວແລ້ວນີ້ກໍໄດ້ມາແລ້ວກໍຍັງບໍ່ພໍ ບາງເທື່ອກໍສ້າງບັນຫາເນາະ ຄັນເວົ້າກໍສ້າງບັນຫາໃຫ້ຄອບຄົວ. ໂດຍ. ຄັນມີຜົວ ຄັນຜົວດີເຮົາກໍດີນຳ ແລະແມ່ເຮົາກໍດີນຳ. ແຕ່ຄັນເຮົາເອົາຜົວຜິດນີ້ ແມ່ກໍທຸກນຳ ເຮົາກໍທຸກ. ພໍດີແລ້ວ ຈາກວ່າຊິໄດ້ທາງຄອບຄົວ ບັດໄດ້ຜົວແບບບໍ່ສົມມຸດເນາະ ແຕ່ວ່າບໍ່ດີແດ່ກໍໜັກອີກແລ້ວເນາະ. ໂດຍ. ແລ້ວພີ່ນ້ອງ ເລື່ອງຄູ່ຄອງເນາະ ແບບວ່າເອົາຜົວນີ້ ເຮົາກໍແບບວ່າເຮົາຢາກສະບາຍ ຢາກໃຫ້ເຂົາເຮັດຫຍັງວຽກ ເຮົາກໍຢາກໃຫ້ເຂົາຊ່ອຍ. ແມ່ນນັ້ນແຫຼະ. ແບບວ່າເອົາຜົວແລ້ວກໍທຸກກວ່າເກົ່າ ບໍ່ຢາກ ແບບວ່າຢ້ານແມ່ທຸກນີ້ແຫຼະ. ເຮົາທຸກນີ້ເຮົາເລືອກໄດ້ ແຕ່ແມ່ທຸກນີ້ເຮົາບໍ່ຢາກ. ເຮົາທຸກນີ້ກໍຢ່າ ແຕ່ວ່າຢ່າໃຫ້ແມ່ທຸກນຳເນາະ. ໂດຍ. ໂອ້ ອັນນີ້ເວົ້າເຖິງເລື່ອງຜູ້ມີພະຄຸນແລ້ວເດ້ນີ້ ທາງນ້ອງເພິ່ນເວົ້ານີ້ພີ່ນ້ອງ ຫຼືວ່າກະຕັນຍູເດ້ນີ້. ເອົາໆ ກະເນາະ ມັນຊິຄົບຫາຄູ່ຄອງກະເວົ້າຫາເບິ່ງ ມັນໃຫ້ໄຕ່ຕອງດີໆເນາະ. ໂດຍ. ຜິດພາດຫຍັງມາກໍຄືເຮົາຮູ້ຫັ້ນແຫຼະພີ່ນ້ອງ ແຕ່ລະເຄສຫຍັງຕິດຕາມມາກໍ ໂອ້ ອັນຕະລາຍຢູ່ເນາະ. ສ່ວນຫຼາຍກໍເລື່ອງແນວບໍ່ດີບໍ່ງາມເນາະ ກິນຢອກກິນຢາໄປ ແຕ່ວ່າກ່ຽວກັບ ໂດຍ ອັນນີ້ແຫຼະພີ່ນ້ອງ ປະເພດນີ້ກໍຕ້ອງອັນນີ້ນຳ ແຕ່ວ່າມັນກໍຄືເວົ້ານັ້ນເນາະ ໜ້ອຍຄົນທີ່ຊິມີ. ໂດຍ. ຕ້ອງປະຄັບປະຄອງ ຕ້ອງເບິ່ງກັນນີ້ລະເນາະ. ບັດນີ້ກໍຊ່ວງແລງໆພຸ້ນບໍ່ ເຈົ້າຊິໄປສວນພຸ້ນ ຫຼືວ່າບໍ່ໄດ້ໄປແລ້ວ? ບໍ່ໄດ້ໄປແລ້ວຕອນແລງ. ມື້ອື່ນບໍ່? ພັກຜ່ອນມື້ອື່ນ. ເມື່ອຍ ເມື່ອຍແຫຼະເນາະ. ໂດຍ. ເມື່ອຍແລ້ວເນາະ ບຸກຈົນອັນນີ້ພີ່ນ້ອງເອີຍ. ຮອດເດືອນໜຶ່ງແລ້ວ. ເດືອນໜຶ່ງແລ້ວທາງໄຮ່ນີ້ເນາະ. ໂດຍ. ອົາຊະເນາະ ດຽວຈັ່ງມາຕິດຕາມທາງນ້ອງເພິ່ນນັ້ນແຫຼະ ພີ່ນ້ອງ ເບິ່ງໃນເຮືອນຊານລານແປ້ນນັ້ນແຫຼະ ເບິ່ງລອບໆນຳກັນແຖວນີ້ຢູ່ດອກເນາະ. ໂດຍ. ອັນນີ້ນີ້ເອົາໄປລ້ຽງໄວ້ບໍ່ນ້ອງບາດນີ້? ໄປເອົາໄວ້ຢູ່ຕາລາງເຮືອນ. ໂດຍ ໄປຊະ ດຽວເບິ່ງທາງນ້ອງເພິ່ນເອົາພື້ນໄວ້ພີ່ນ້ອງເອີຍເນາະ ແລ້ວກໍຈັ່ງໃຫ້ນ້ອງເພິ່ນ ໂດຍ ຫາເຮັດເຂົ້າແນວຢູ່ແນວກິນເນາະ ເພາະວ່າເຂົ້າຍັງບໍ່ທັນໄດ້ອັນນີ້ຢູ່. ແລ້ວກໍຂອບໃຈ FC ເດີ ໂດຍ ທີ່ຕິດຕາມ ໂດຍ ນ້ອງດອກແຄ ແລະຂອບໃຈເບົາສຽງນຳ. ໂດຍ ເອົາພີ່ນ້ອງເອີຍເນາະ ໂດຍ ດຽວເອົາອັນນີ້ໄປໄວ້ກ່ອນກໍໄດ້. ດຽວຊິເບິ່ງ ໂດຍ ທາງນ້ອງເພິ່ນເອົາໝ່ອງລ້ຽງໝ່ອງພື້ນອັນນີ້ໄວ້ກ່ອນພີ່ນ້ອງເອີຍ ເຮັດແນວຢູ່ແນວກິນ. ອັນນີ້ກໍທາງຍາດພີ່ນ້ອງມາຫຼິ້ນນຳ ທາງແມ່ນ້ອງແຕງຈິງເນາະ. ເນາະ ໃຊ້ໝ່ອງໄວ້ໝ່ອງໃດນະເນາະ? ຢູ່ຕາລາງ. ຕາລາງບໍ່? ໂດຍ. ອໍ ໂທ້ເນາະ ເຕັມເບິດເລີຍນີ້ ພື້ນໄມ້ຢາງບົງກໍມີເນາະ. ໂດຍ. ເອົາ ດຽວລ້ຽງນີ້ໄວ້ແລ້ວກໍຈັ່ງ ດຽວແລ້ວເນາະ ເຮັດແນວຢູ່ແນວກິນ. ໂດຍ. ແບບຫາຢູ່ຫາກິນແບບລຽບງ່າຍເນາະ. ໂດຍ. ເອົາ ຮຽບຮ້ອຍບໍ່? ເຫຼືອຢູ່ໜ້ອຍໜຶ່ງ ໂດຍ ເນາະ ຍັງໜ້ອຍໜຶ່ງ. ອັນນີ້ກໍເວລາອັນນັ້ນກໍຈັ່ງມາຕັດໃໝ່ເນາະ. ໂດຍ. ນີ້ແຫຼະພີ່ນ້ອງ. ເນາະ ເອົາ ໂອເຄ ສາພີ່ນ້ອງເນາະ ມື້ນີ້ກໍມາຮູ້ຈັກກັບເລື່ອງລາວກ່ຽວກັບ ພູດຄຸຍນຳກັນເລັກໆນ້ອຍໆເນາະ. ດຽວຈັ່ງຊິເຂົ້າມາຢ້ຽມຢາມຖາມຂ່າວນຳທາງນ້ອງເພິ່ນນຳກັນ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາເດີນ້ອງເດີ ເຮັດແນວຢູ່ແນວກິນເນາະ. ໂດຍ. ອ້າຍກໍຊິເດີນທາງໄປວຽກຕໍ່ອີກກ່ອນ ຊິມາຢ້ຽມຢາມໃໝ່ເດີ. ໂດຍ. ເອົາ ສະບາຍດີເດີ. ເນາະ ໂດຍ ໄປພີ່ນ້ອງເອີຍ ນ້ອງຫຼອກແຄເນາະ. ບັກຂາມນີ້ບໍ່ມີໝາກບໍ່ນ້ອງ? ມັນສຸກແລ້ວມັນ ສຸກ ມັນສຸກເບິດເດ້ເນາະ. ໂດຍ. ບັກຂາມຫວານເດ້ນີ້. ເອົາ ໄປເດີນ້ອງເດີ. ດຽວມາຢ້ຽມຢາມໃໝ່ພີ່ນ້ອງເອີຍ. ໄປ ດຽວພວງຍ່າງຕີໂຄ້ງໄປພຸ້ນກ່ອນພີ່ນ້ອງ ທາງເຮືອນນ້ອງແຕງຈິງກໍ ໂອ້ຍເນາະ ດີໃຈນຳນ້ອງເພິ່ນຫຼາຍໆເນາະ ທາງຄອບຄົວ. ກໍຂຶ້ນໂຄງຫຼັງຄາຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ໂຄງຫຼັງຄາເຫຼັກຊ້ຳເນາະພີ່ນ້ອງເນາະ. ເລື່ອງງົບນີ້ ໂອ້ ບໍ່ເວົ້າໄດ້ນີ້ ໜັກກວ່າໄມ້ນີ້ຫຼາຍພີ່ນ້ອງເນາະ. ບວກກັບເຮືອນລາວນີ້ກໍຫຼັງໃຫຍ່ແດ່. ນະ ຕິດຕາມຮັບຊົມເບິ່ງນຳກັນຕໍ່ໄປເນາະ. ໄປ ບັດນີ້ກໍໝົດຕາມາກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງເຮົາໄປອີກແລ້ວເດີພີ່ນ້ອງເດີເນາະ. ທາງນ້ອງຫຼອກແຄກະຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ລາກ່ອນເນາະ ມັນແດດແຮງພີ່ນ້ອງ. ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ.